ປະຊຸມໃຫຍ່ທີ່ມີຄວາມໝາຍສຳຄັນ ສະຫາຍພັນເອກ ພອນພິລຸນ ປັນຍາສິລິ ເລຂາຄະນະພັກຮາກຖານ, ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດໃນໂອກາດທີ່ນຳພາທີມງານສື່ມວນຊົນປ້ອງກັນຄວາມສະຫງົບ ເຂົ້າຮັບໃຊ້ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກວ່າ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ, ເປັນຂີດໝາຍແຫ່ງການນຳພາຂອງພັກປະຊາຊົນປະຕິວັດລາວ ແລະ ເປັນຂີດໝາຍແຫ່ງການນຳພາພັດທະນາທາງດ້ານເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ມີຄວາມເຂັ້ມແຂງ. ສຳລັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກເນາະ ຖືເປັນກອງປະຊຸມໃຫຍ່ທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດ ແລະ ເປັນຂີດໝາຍສຳຄັນໃນການນຳພາເສດຖະກິດສັງຄົມຂອງ ສປປ ລາວ ມີການຂະຫຍາຍຕົວເນາະ. ນີ້ກໍເປັນອີກວຽກໜຶ່ງທີ່ສຳຄັນ. ສະນັ້ນ ສື່ມວນຊົນຂອງ ສປປ ລາວ ກໍຄືສື່ມວນຊົນຂອງກຳລັງປ້ອງກັນຄວາມສະຫງົບເນາະ ຖືເປັນບົດບາດໜຶ່ງທີ່ໄດ້ຮັບໃຊ້ ໄດ້ມີການກະຕຸກຊຸກຍູ້ ເຜີຍແຜ່ຂໍ້ມູນຂ່າວສານ ພ້ອມທັງປຸກລະດົມຂົນຂວາຍພໍ່ແມ່ປະຊາຊົນ ຕະຫຼອດຮອດຜູ້ປະກອບການເນາະ ໃຫ້ເອົາໃຈໃສ່ໃນການຊ່ວຍເຫຼືອເບິ່ງແຍງ, ມີສະຕິ ລະມັດລະວັງຕົວ, ບໍ່ໃຫ້ມີປາກົດການຫຍໍ້ທໍ້ໃດໆທີ່ເກີດຂຶ້ນ, ຮັບປະກັນໃຫ້ກອງປະຊຸມໃຫຍ່ຂອງພວກເຮົາເນາະ ໄດ້ສຳເລັດ ແລະ ລຸລ່ວງໄປດ້ວຍດີ. ພ້ອມນີ້, ສະຫາຍພັນເອກ ພອນພິລຸນ ປັນຍາສິລິ ຍັງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ ຈົ່ງມີສະຕິໃນການຕິດຕາມຂໍ້ມູນຂ່າວສານ ຫຼື ເສບຂ່າວຢ່າງມີສະຕິ, ໂດຍສະເພາະແມ່ນສື່ສັງຄົມອອນລາຍ ທີ່ມີກຸ່ມຄົນບໍ່ດີຈຳນວນໜຶ່ງໂຄສະນາໃສ່ຮ້າຍປ້າຍສີ, ບິດເບືອນຄວາມຈິງຕໍ່ແນວທາງຂອງພັກ, ລັດ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍຢູ່ໃນສັງຄົມ. ສະນັ້ນ, ທຸກພາກສ່ວນຕ້ອງໄດ້ຕິດຕາມຂໍ້ມູນຂ່າວສານຈາກສື່ມວນຊົນທີ່ເປັນທາງການເທົ່ານັ້ນ, ເພື່ອພວກເຮົາຈະໄດ້ຮັບຂໍ້ມູນຂ່າວສານທີ່ຖືກຕ້ອງກັບຄວາມຈິງ. ອີກເທື່ອໜຶ່ງ, ຂ້າພະເຈົ້າຮຽກຮ້ອງມາຍັງທົ່ວສັງຄົມເນາະ, ກໍຄືຜູ້ປະກອບການຕ່າງໆ ໃນການເສບຂ່າວ ກໍໃຫ້ມີສະຕິເນາະ. ຖ້າເຮົາຈະມີການເຊື່ອຖື ກໍໃຫ້ເບິ່ງສຳນັກຂ່າວທີ່ເປັນສຳນັກຂ່າວຫຼັກເນາະ, ເພາະວ່າຜ່ານມາກໍມີຜູ້ເສບຂ່າວເນາະ ໂດຍສື່ໂຊຊຽວທີ່ມີການໃສ່ຮ້າຍປ້າຍສີຫຼາຍໆຢ່າງເນາະ. ສະນັ້ນກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນໃນການເສບຂ່າວ ກໍຂໍໃຫ້ມີສະຕິເນາະ. ຖືໂອກາດທີ່ມີຄວາມໝາຍສຳຄັນນີ້ ອວຍໄຊໃຫ້ພອນບັນດາການນຳພັກລັດ, ຜູ້ແທນສົມບູນທຸກທ່ານທີ່ມາເຂົ້າຮ່ວມກອງປະຊຸມ ຈົ່ງມີສຸຂະພາບແຂງແຮງເນາະ, ມີຜົນສຳເລັດໃນການມາຮ່ວມກອງປະຊຸມໃຫຍ່ໃນເທື່ອນີ້ເນາະ. ຂໍຂອບໃຈ.